ສະບາຍດີພີ່ນ້ອງ FC ມື້ນີ້ເຮົາພາ FC ມາຫາປາຢູ່ທີ່ລຳເຊບັກຫຽງພີ່ນ້ອງເອີຍ. ບ່ອນທີ່ເຮົາຢືນຢູ່ນີ້ກໍແມ່ນຢູ່ທ່າເຊ ທ່າເຊບ້ານເປືອຍຂາວພີ່ນ້ອງເອີຍ ບ້ານເປືອຍຂາວ ທີ່ຂຶ້ນກັບເມືອງສອງຄອນ ແຂວງສະຫວັນນະເຂດ ແຕ່ວ່າເປັນລຳເຊບັກຫຽງ. ຊ່ວງໃນບ່ອນນີ້ກໍແມ່ນເກືອບຈະຮອດປາກເຊບັກຫຽງແລ້ວພີ່ນ້ອງເອີຍ ຍັງອີກບໍ່ໄກປານໃດກໍຮອດ ແມ່ນຮອດຂອງ ລຳເຊຕົກໃສ່ແມ່ນ້ຳຂອງ. ບ່ອນທີ່ມັນຕົກໃສ່ກໍແມ່ນປາກເຊບັກຫຽງແທ້ ຢູ່ໝູ່ບ້ານທ່າແພ ໃຕ້ລົງໄປ ໄປບໍ່ໄກປານໃດກໍຮອດ. ແຕ່ຕອນນີ້ເຮົາຢູ່ບ້ານເປືອຍຂາວ ບ້ານຜູ້ໄທພີ່ນ້ອງເອີຍ ມາຫາປາ ພາ FC ມາຫາປາ. ຕອນນີ້ກໍແດດ ຍັງແດດຢູ່ ປະມານບ່າຍ 2 ໂມງກາງເວັນເນາະ ຫຼືວ່າ 2 ໂມງ 2 ໂມງປາຍ ຕາເວັນຍັງແດດຢູ່ພີ່ນ້ອງເອີຍ. ພາພີ່ນ້ອງລົງລຸຍຫາປາເບິ່ງວ່າມັນຊິໝານຫຼືບໍ່ມື້ນີ້. ໄປລຸຍກັນເລີຍພີ່ນ້ອງເອີຍ. ນີ້ກໍຊິເປັນທ່າບັກ ສຳລັບຜູ້ທີ່ໄປທີ່ມາ ຈະຂ້າມບັກຂຶ້ນໄປຝັ່ງນັ້ນ ລັດຂຶ້ນໄປໃສ່ບ້ານນາແສນເທບ ຫຼືວ່າຈະຂຶ້ນໄປທ່າປະຊຸມປາກຊ່ອງກໍໄດ້. ທີ່ເຮົາແນມເຫັນນັ້ນ ເຂົາເຈົ້າກຳລັງເອົາງົວຂ້າມຝັ່ງ ຂີ່ໃສ່ເຮືອນ້ອຍເຮັດບັກ. ຢູ່ແຖວຕາຝັ່ງນີ້ກໍມີແຕ່ສວນຝ້າຍ ຝ້າຍກຳລັງເປັນໝາກ ສວນຢາ. ອັນນີ້ກໍມາຮອດທ່າບັກ ນີ້ກໍຊິເປັນບັກ ແຕ່ກ່ອນເພິ່ນກໍໃຊ້ບໍລິການລົດໃຫຍ່ໄປມາໄດ້ ແຕ່ຕອນນີ້ເພິ່ນບໍ່ໄດ້ຄ່ອຍໃຊ້ບໍລິການໂຕບັກໃຫຍ່ ເພິ່ນຈະໃຊ້ເຮືອນ້ອຍ ເຮັດບັກນ້ອຍ ຂ້າມໄດ້ສະເພາະລົດຈັກ ມໍໄຊ. ທີມງານເຮົາມານຳກັນ ນັ່ງຢູ່ບັກພຸ້ນພີ່ນ້ອງເອີຍ ກະກຽມຊິລົງຫາຕຶກປາ ຫາຕຶກແຫ ຫາປາ. ຫົວໜ້າທີມງານເພິ່ນ ປາດອນ ໄດ້ ມີແຜນເຮັດແນວໃດ ໄລ່ມອງບໍ່ ຫຼືວ່າຊິຕຶກແຫ? ທັງຕຶກແຫ ທັງໄລ່ມອງ ຕຶກແຫໄລ່ມອງພ້ອມ. ແມ່ນ ຕຶກແຫປາໃຫຍ່ ບໍ່ໄດ້ໃຫຍ່ ປານ້ອຍກໍເອົາ. ປາເພຍຊິໄດ້ຢູ່ບໍ່ມື້ນີ້? ມື້ນີ້ລອຍ ລອຍເລີຍ. ບໍ່ໄດ້ພໍໂຕໄອ້ເພຍ. ໂອ້ຍ ໄດ້ປາຫຍັງຊັ້ນກະວ່າ? ໄດ້ຢູ່ດອກ ປາອັນຄຸຍລາມ ປາຊ່ອຍ ປາກົດ. ໂອ້ ໄດ້ ປາຫຍັງເກົ່າ ປາຫຍັງເກົ່າ. ອັນນີ້ຫົວໜ້າທີມງານເພິ່ນ ມຸດນ້ຳເກັ່ງ ບໍ່ໄດ້. ອັນນີ້ທີມງານເຮົາມາແຕ່ໜອງຂອນ ບໍ່ແມ່ນແຫ ບໍ່ແມ່ນແຫໃຫຍ່ກໍມັນນີ້ ມາສົມທົບ ມາກິນປານຳຫົວໜ້າທີມງານເປືອຍຂາວ. ພວກນີ້ແມ່ນຊຽນນ້ຳພີ່ນ້ອງເອີຍ ຊຽນໂຄກເຈີຊຽນນ້ຳ ຊຽນໂຄກເຈີຊຽນນ້ຳ ຊຽນນ້ຳເກັ່ງກວ່າໝູ່ນີ້. ຍັງອີກຜູ້ໜຶ່ງບໍ່ທັນລົງມາ ນ້ອງຊາຍເພິ່ນນີ້ກໍສຸດຍອດ ບໍ່ທັນລົງມາ ໄປເອົາຂາກິນນ້ຳນີ້. ເອົາ ຍັງຖ້າຫຍັງຊັ້ນນີ້? ຖ້າໝູ່ລົງມາ ຖ້າທີມງານເດ້ ຍັງຖ້າທີມງານບໍ່ທັນມາເບິດເນາະ. ຍັງ ຍັງ ໂອ້ ມັນຢາກເວັ້ນໂພດ ມັນເນົ່າ ບໍ່ຢາກໄປເອົາໄວ້ປານໃດ ຢ້ານມັນເນົ່າ. ພຸ້ນ ທາງນັ້ນບັກ ເຂົາເຈົ້າແກ່ງົວຂ້າມມາແຕ່ຝັ່ງນະ ກຳລັງເອົາງົວລົງຈາກບັກ. ໂອ້ ວິທີເອົາງົວຂ້າມເຊກໍງ່າຍໆເນາະ. ໂອ້ ໂຕນັ້ນຢາກດື້ແດ່ໂຕນັ້ນ ເບິ່ງງົວໂຕນັ້ນຢາກດື້ແດ່ພີ່ນ້ອງ ຫຸ່ນແດ່ ຕື່ນ ງົວໂຕນັ້ນຕື່ນ. ທີມງານເຮົາກຳລັງລົງມາອີກ ຍັງບໍ່ທັນໄດ້ເບິດທີມງານໃຫຍ່ ຍັງຖ້າກັນຢູ່. ກະກຽມແລ້ວລະ ເຮືອລະ ໂຕໃດລະ? ເຮືອຢູ່ກາງ ດຳດຳຢູ່ກາງ. ໂອເຄ ໂອເຄ ຂອງປ້າອູເພິ່ນ ປ້າອູເມືອບຸນ. ວ່າຄືເອົາໄປນຳໄມ້ ໄມ້ເອົາໄປເຮັດຫຍັງ? ແຍ່ໄຂ່ມົດແດງບໍ່ ຫຼືຫຍັງ? ໄປທາງປາວ່າຊັ້ນ. ທາງປາບໍ່ນີ້? ທາງປາ ທາງຫີນນີ້ລະ. ໂອ້ ທາງຫີນ. ທາງຫີນ ທາງລະ ປາອອກ. ໂອ້ ປາອອກແລ້ວຕຶກ. ປາຕື່ນແລ້ວມັນອອກບາດນີ້. ໂອ້ ແລ້ວກໍຕຶກແຫລັດ. ຕຶກແຫບໍ່ຫຼືໃສ່ມອງ ໂອ້ ກາງມອງລັດໄວ້. ໂອ້ ພີ່ນ້ອງເອີຍ ວິທີຫາກິນຂອງເພິ່ນ. ໂອ້ ວິທີຫາກິນ ເຮົາກໍບໍ່ເຂົ້າໃຈວ່າເພິ່ນແບກໄມ້ມາອີ່ຫຍັງ ແບບທັງໃຫ້ປາອອກຈາກກ້ອນຫີນ ແລ້ວກໍເອົາແຫມາຫວ່ານ ຫຼືວ່າກາງມອງໄວ້. ກາງມອງໄວ້. ໂອ້ ປາສັດອອກມາ. ເຮົາກໍຊິໄດ້ເຫັນນຳເພິ່ນບະມື້ນີ້ແຫຼະ. ເປັນຈັ່ງໃດກໍໄປ ລຸຍໄປເບິ່ງນຳກັນພີ່ນ້ອງເອີຍ. ຕອນນີ້ກຳລັງຂີ່ເຮືອລ່ອງລົງໄປ ບ່ອນເຮົາຊິຕຶກແຫຢູ່ທາງໃຕ້. ຕອນນີ້ແດດມັນຍັງແຈ້ງແຮງ ພໍດີເຮົາລອງຕຶກແຫຊິລອດອອກມາເບິ່ງບັນຍາກາດ. ທີມງານເຮົາກຳລັງຈັດການຍ້າຍມອງ ໃສ່ມອງ. ລາວບໍ່ຈອດໃຫ້. ໂອ້ ຕາຝັ່ງງາມຂະໜາດເນາະ ເປັນໜ້າຜາຫີນ. ໂອ້ ລົມແຮງເນາະມື້ນີ້ເນາະ. ຕອນຊິລົງມານະ ຄືວ່າບໍ່ໄດ້ລົມ ສະຫງັດ ແຕ່ພໍມາຮອດເຊແລ້ວລົມພັດ. ໂອ້ ລົມແຮງ ນ້ຳເປັນຜ່ອງເລີຍ ນ້ຳເປັນຄື້ນ ເປັນຄື້ນ. ລົງໄປນີ້ກໍແມ່ນ້ຳຈະຕົກໃສ່ຂອງ ແຕ່ນີ້ໄປຫາຂອງກໍປະມານ 7-8 ຫຼັກ. ບໍ່ ເອົາຫີນໃໝ່ ຫີນໃໝ່. ໂອ້ ລົມແຮງຂະໜາດ ລົມພັດຜົມຈົນຫຍອງເບິດ. ອອກຈາກເຮືອມາຢືນຖ້າຢູ່ຕາຝັ່ງ ສຽວຫຼາຍ ຢູ່ໃນເຮືອ ເຮືອກໍເຮືອລຳບໍ່ໃຫຍ່. ຫຼັງຈາກໃສ່ແລ້ວກໍ ທີມງານຢູ່ເຮືອລຳນັ້ນເອົາໄມ້ທັງໄລ່ປາຢູ່ນຳຕາມຖ້ຳໃຫ້ມັນອອກມາໃສ່ມອງ ມອງເຮົາກັກໄວ້ເບິດແຫຼະ ມີແຕ່ໃຫ້ທີມງານທັງໄລ່ ມານຳກັນເຮືອສອງລຳມື້ນີ້ ເຮືອລຳນີ້ເປັນຜູ້ໃສ່. ທີມງານເຮົາກຳລັງຢາມ ເປັນຈັ່ງໃດ ໄດ້ຈັກແຕ້ມລະ? ນັບບໍ່ຄູ່ວ່າຊັ້ນ ແຕ່ປາໂຕນ້ອຍໆ. ຫວ່ານລົງຕາມກ່ອນ. ທີມງານເຮົາກຳລັງປົດປາອອກຈາກມອງ. ໂອ້ ໄດ້ຫຼາຍໂຕເຕີບເດ້ເນາະ. ໂອ້ຍ ຫຼາຍແຕ້ມໄດ໋. ແມ່ນຫຍັງ ປາຫຍັງແດ່ນະ? ປາກົດ ປາກົດ ປາໂຕ ປາກົດນ້ອຍ ຫຼາຍໂຕເຕີບພີ່ນ້ອງເອີຍ. ພໍໄດ້ຢູ່ໄດ້ກິນຢູ່ ໂຕບໍ່ໃຫຍ່ ເພາະວ່າມອງເຮົາມອງບໍ່ໃຫຍ່. ເຂົ້າທ່າບັນຍາກາດລົມພັດວີໆ ຈົນໜາວ. ໂອ້ ແຕ້ມໃຫຍ່ເວີຍ ແຕ້ມນີ້. ທາງນັ້ນເພິ່ນກຳລັງຢາມ. ໂອ້ ຖືກຫຼາຍໂຕເຕີບຢູ່ພີ່ນ້ອງໂຕນັ້ນ. ໂອ້ ໂຕ ໂອເຄ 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 ພໍໄດ້ຢູ່ໄດ້ກິນຢູ່ມື້ນີ້. ໂອເຄເລີຍພີ່ນ້ອງເອີຍ ຄືຊິໄດ້ຫຼາຍເຕີບຢູ່ມື້ນີ້ ແຕ່ວ່າປາບໍ່ໃຫຍ່ ບໍ່ໃຫຍ່ກໍຢ່າເນາະ ແຕ່ວ່າມັນໄດ້ຫຼາຍ ອາໄສຫຼາຍໂຕເຕັມຂອງ. ອັນນີ້ແມ່ນທີມງານເຮົາມາແຕ່ຖະໜັດຫາກິນທາງໂຄກພຸ້ນນີ້ ທາງໂຄກກັບທາງນ້ຳມາເຈີກັນມື້ນີ້. ຖືວ່າທີມງານຊຽງແມງນີ້ໄດ້ແຕ່ລອຍນ້ຳອາບນ້ຳຫຼິ້ນ ບໍ່ກ້າ ບໍ່ຈັກວິທີຫາກິນ ບໍ່ໄດ້ແຕ່ເກັບ. ວ້າ ແຕ່ທາງພຸ້ນເພິ່ນຍົກໃຫ້ເບິ່ງ ຈັກໜ່ອຍເຮົາຈັ່ງເບິ່ງນຳກັນວ່າໄດ້ຫຼາຍປານໃດມອງດ່າງນະ. ປົດອອກຈາກມອງໃໝ່ໆກໍໃສ່ໂລດພີ່ນ້ອງເອີຍ. ເບິ່ງ ເພິ່ນຊິກິນໃຫ້ເບິ່ງ ກິນສົດໆຢູ່ຄາເຮືອໂລດໃນເຊ. ເຂົາກະໂດນເອົາຢູ່ບໍ່? ບໍ່ ມັນຜາດ. ໂອ້ ຄຳລະໂຕເລີຍພີ່ນ້ອງເອີຍ ໂຕໃຫຍ່ໆ. ໂອ້ ຜູ້ນີ້ກໍສົມຄວນ ເບິ່ງເພິ່ນກິນ ຫົວໜ້າເພິ່ນກິນໃຫ້ເບິ່ງ ປາສົດໆ ປາເຊ. ວ້າ ເຈົ້າ ຜູ້ນີ້ເດ້. ໂອ້ ສົມຄວນເລີຍພີ່ນ້ອງເອີຍ ກິນເຕັມຄຳໂດດໆ. ເອົາລອງເບິ່ງ ແຕ່ລະຄົນກິນແບບສົດໆເລີຍ ໃຫ້ພີ່ໃຫ້ນ້ອງເຮົາເບິ່ງ. ປານ້ຳເຊ ຖືວ່າປາທີ່ ໂອ້ຍ ປາບໍ່ເບື່ອພີ່ນ້ອງເອີຍ ປານ້ຳເຊນີ້ ປາສະອາດ ປານ້ຳໃສ. ເບິ່ງຫົວໜ້າທີມງານເຮົາ ຕາມລ່າຊຽງໝ້ຽງກໍເຮັດຄືກັນ ເປັນໂຕສົດໆ. ໃສ່ ເອົາຢູ່ເບິ່ງດູຈັກໂຕ ໃສ່ເບິດແລ້ວວະ. ລ້າງອອກມາ ລ້າງອອກມາ ຫຼາຍໂຕຢູ່ ລ້າງອອກມາອີກ. ຢາກເບິ່ງກິນໃຫ້ພີ່ໃຫ້ນ້ອງເບິ່ງເປັນໂຕ ເຄິ່ງໂຕ ເປັນໂຕໂລດບາດນີ້ ເດັດໆ ເບິ່ງ ເອົາລອງເບິ່ງ. ຄັກອີ່ຫຼີ ໄດ້ກໍກິນຢູ່ກັບ ເຂົາເອີ້ນວ່າດິນດຶບ ຕອນດິນດຶບໆ ເລີຍວ່າຊັ້ນ ກິນຢູ່ເຊເລີຍ ໃສ່ມອງບໍ່ໄດ້ກໍໃສ່ກັບບ່ອນໂລດ. ບັນຍາກາດລົມພັດວີໆ ໂອ້ຍ ຈົນໜາວຈົນສະບັດ ເບິ່ງ ເຫັນໄໝ ໂຕທີມງານເຮົາ ທີມງານຫາກິນຕາມໂຄກ ຫາກໍມາພໍ້ປາມື້ນີ້ກໍໃສ່ວ່າຊັ້ນເລີຍ. ໂຕ ຄຳໃຫຍ່ ຄຳໃຫຍ່ ເອົາແຈ່ວອອກເດີ. ໂອ້ ເອົາແຈ່ວອອກໄໝ. ໂອ້ ຄັກໆໆ ເຂົ້າທ່າ ບັນຍາກາດ. ເອົາ ໂອເຄ ກິນແລ້ວກໍຫາຕໍ່ອີກບາດນີ້ ກິນແລ້ວກໍຫາຕໍ່. ເອົາອີກບໍ່ ຕ້ອຍ? ໄປ ທີມງານເພິ່ນຊິເອົາເຮືອໄປຫາ. ທາງນີ້ມັນກິນຊະກ່ອນວ່າຊັ້ນ. ເອົາວ່າຊິມາກິນຢູ່ເຊເນາະ ມາກິນເຊວ່າຊັ້ນ ກິນແບບສົດໆ ເລີຍ ກິນແບບທ້າທາຍເລີຍພີ່ນ້ອງເອີຍ. ໂອ້ຍ ຄືຮອດໝໍກ່ຽວເດ້ເນາະ ເນາະ. ປາຫຍັງແຫຼະ ປາຫຍັງ? ບໍ່ຈັກ ໄປ ໄປເບິ່ງ ຍຳພວດ ພວດເລີຍເນາະ. ປາຫຍັງເລີຍ? ປາຍ່ອນ ປາຫຍັງ ປາ ເຈົ້າເອີ້ນປາຫຍັງແດ່ນີ້? ປາ ປາມັງ ປາມັງ ປາມັງບໍ່? ຫົວປາກຽມ ຫົວປາກົວ. ຢາດອງບໍ່ໄດ້ມານຳບໍ່? ແນ່ ຢາດອງເອົາແມ ແກ້ມຢາດອງນຳເດີ ແກ້ຄາວ. ໂຕ ເຂົ້າທ່າຂະໜາດພີ່ນ້ອງເອີຍ. ເອົາພາບບັນຍາກາດສົດໆ ໃຫ້ພີ່ນ້ອງເຮົາເບິ່ງ ລົງມາຫາກິນຢູ່ເຊ ສົມວ່າເພິ່ນມາຫາກິນອີ່ຫຼີພີ່ນ້ອງ ຫາໄດ້ກໍກິນເລີຍ. ກິນແລ້ວກໍຊິຫາຕໍ່ອີກ ພໍໄດ້ເມືອກິນຢູ່ບ້ານຢູ່ເຮືອນ. ໄປ ໂອເຄພີ່ນ້ອງເອີຍ ທີມງານເຮົາມາຫຼາຍຂະໜາດມື້ນີ້ ແຕ່ວ່າປາກໍຍັງໄດ້ແຕ່ປາໂຕນ້ອຍໆ ຢູ່ ຊິພໍກິນຢູ່ບໍ່ ຫຼືຈັ່ງໃດ? ເປັນໃດ ອັນແຫໃຫຍ່ເຮົາບໍ່ໄດ້ຕຶກບໍ່? ເຮີ້ຍ ຫຍັງຄືມາເປົ່າກົ້ນໂຜໆ ຢູ່ ເປັນຈັ່ງໃດ? ເຮືອລົ້ມ ໂທລະສັບປຽກເລີຍ ເຮືອລົ້ມ ໂທລະສັບປຽກ ຫາຜູ້ສາວກໍບໍ່ໄດ້ບາດນີ້. ໂອ້ຍ ແລ້ວລະພີ່ນ້ອງເອີຍ ມາກັບຄົນດັງພີ່ນ້ອງເອີຍ ໜຸ່ມສອນໄຊ ເຮົາມີໂອກາດໄດ້ມາຮ່ວມຫາຢູ່ຫາກິນນຳເພິ່ນ. ໄປຫ້ອງຕິ ໄປຫ້ອງ. ບັນຍາກາດຍາມມອງ ຊິພໍໄດ້ກິນຢູ່ບໍ່ ຫຼືຈັ່ງໃດພີ່ນ້ອງເອີຍ ລຸ້ນໄວ້ນຳກັນ. ຄັນບໍ່ໄດ້ເຮົາຊິປ່ຽນແຜນໃໝ່ ຕຶກແຫນຳ. ໂອ້ ໂຕ ນ້ຳໃສໄຫຼເຢັນດີຂະໜາດພີ່ນ້ອງເອີຍ ລຳເຊບັ້ງຫຽງ. ລຳເຊບັ້ງຫຽງກໍເປັນສາຍນ້ຳສາຍໜຶ່ງທີ່ບໍ່ເຄີຍເຫືອດແຫ້ງ ຕະຫຼອດແລ້ງຕະຫຼອດຝົນ ຖືວ່າຍາມແລ້ງກໍກຸ້ມ. ກໍປຽບເໝືອນສາຍເລືອດທີ່ຫຼໍ່ລ້ຽງຊີວິດເນາະ ປະຊາຊົນ ນ້ຳກິນ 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 ຢູ່ແຖວເຂດລຳເຊບັ້ງຫຽງ ໝູ່ບ້ານແຖວນີ້ກໍອາໄສຫາຢູ່ຫາກິນນຳລຳເຊບັ້ງຫຽງ ແລ້ວກໍມີບາງຄອບຄົວກໍປູກຝັງ ປູກຝ້າຍ ປູກຢາ ຢູ່ນຳລຳເຊບັ້ງຫຽງ. ບໍ່ໄດ້ກ່ຽວ ຄືຜູ້ນັກສີພາຍ. ໂຕ ນ້ຳກໍໃສຂະໜາດ ນ້ຳໃສ ໃສເຢັນ. ໂອເຄ. ລົມພັດເປັນຄື້ນເປັນຄື້ນ. ໂອ້ ສຸດຍອດເລີຍ ທີມງານເຮົາກິນ ກິນເປັນຕາຢ້ານພີ່ນ້ອງເອີຍ. ເຮົາບໍ່ກ້າກິນ ເຮົາບໍ່ກ້າກິນປານນັ້ນພີ່ນ້ອງເອີຍ. ເຂົາເຈົ້າກິນໄດ້ເປັນໂຕເປັນໂຕເລີຍ ໃສ່ກັບແຈ່ວສົດໆ ເອົາໝາກມ່ວງໃສ່ ສຸດຍອດ. ທີມງານເຮົາກຳລັງຫຍັບລົງມາເລື້ອຍໆ ຫຍັບລົງມາໃສ່ ລ່ອງລົງໃຕ້. ໂອ້ ຖືກອີກແລ້ວເນາະ. ນີ້ເຂົາຈະເອີ້ນວ່າປາຍ້ອນນີ້ ປາຍ້ອນບໍ່ນີ້? ນີ້ນະ ປາຍ້ອນນີ້ ປາຍ້ອນ ປາຍ້ອນ ໂຕປາເຊໂນ ບໍ່ແມ່ນ ບໍ່ແມ່ນ ປາຍ້ອນ ບໍ່ແມ່ນ. ປາອີ່ຫຍັງພີ່ນ້ອງເອີຍນີ້ ຜູ້ໃດຮູ້ຈັກກໍຄອມເມັນມາບອກນະ. ໂອ້ ບັນຍາກາດດີຂະໜາດ ລົມພັດນ້ຳເຜືອດໄປເຜືອດມາ ປານຢູ່ທະເລເລີຍພີ່ນ້ອງເອີຍ. ທະເລລາວເຮົາ ອາໄສແມ່ນ້ຳລຳເຊເປັນບ່ອນແຫຼ່ງທຳມາຫາກິນ. ອ້າວ ທີມງານນີ້ຍັງລົງງົມເບິ່ງປາອີກ. ມື້ນີ້ຮູ້ສຶກວ່າລົມພັດແຮງ ລົມພັດແຮງກວ່າຄູ່ມື້. ສັງເກດເບິ່ງນ້ຳ ນ້ຳພອງ. ທີມງານເຮົາກໍບໍ່ທົນປານໃດ ເພາະວ່າມື້ນີ້ມັນໜາວ. ຄັນອາກາດຮ້ອນໆນີ້ເໝາະກັບການມາຫາປາ ແຕ່ມື້ນີ້ອາກາດຮູ້ສຶກວ່າໜາວ. ທີມງານເຮົາຈັກຊິທົນໄດ້ສ່ຳໃດ. ຕາເວັນກຳລັງຄ່ອຍຄ່ຳລົງ. ສະຫຼຸບຜົນງານມື້ນີ້ກໍໄດ້ສອງຂ້ອງ ພີ່ນ້ອງເອີຍ ສອງຂ້ອງ ແຕ່ວ່າຂ້ອງບໍ່ເຕັມ ຊິປະມານຂ້ອງລະເຄິ່ງ ຂ້ອງນີ້ກໍເຄິ່ງ. ອີຫຍັງປອມຫຍັງວອງຜູ້ ມີປາເພຍແດ່ໂຕນີ້. ໂອເຄພີ່ນ້ອງ ສ່ຳນີ້ກໍໝານ ຖືວ່າພໍໄດ້ຢູ່ໄດ້ກິນ. ເຕັມມືເລີຍວ່າຊັ້ນ. ມື້ນີ້ພັກເຕັມທີ່ ແຕ່ປາບໍ່ເຕັມທີ່ມື້ນີ້. ໂອ້ ລົມພັດນ້ຳມາໃສ່ ເຢັນຂະໜາດ. ເພິ່ນຄອດຫຍັງເນາະພີ່ນ້ອງເນາະ ທາງນັ້ນເນາະ. ໄປ ທີມງານເຮົາມາບໍ່ເບິດ ໄດ້ກັບໄປເອົາອີກ. ໂອ້ ສວນຢາເຂົາເຈົ້າເນາະ ຢາສູບພີ່ນ້ອງເອີຍ ຂຽວອຸ້ມທຸ່ມເລີຍ ຂຽວງາມຂະໜາດ. ຢາສູບ ເຂົາເຈົ້າປູກ ປູກແລ້ວກໍຊອຍມາສູບເອງ. ຢາໂຕນີ້ນະ ຢາສູບ ຂຽວງາມຂະໜາດ. ປູກ ບໍ່ໄດ້ໃສ່ປຸ໋ຍໃສ່ຝຸ່ນກໍງາມ ເພາະວ່າມັນອຸດົມສົມບູນ ດິນໃນລຳເຊນີ້ມັນງາມພີ່ນ້ອງເອີຍ. ສັງເກດເບິ່ງຢາສູບ ຢາເມົາ ຢາປຸກ. ຄົນຜູ້ເຖົ້າໂບລານເພິ່ນ ຄົນລຸ້ນເກົ່າໆ ເພິ່ນຈະມັກສູບຢາເມົາໆ ຢາຄອກ ເພິ່ນເອີ້ນວ່າຢາຄອກ. ເທິງໆເປັນສວນຝາຍ. ປາໂທ້ ແນມເບິ່ງ ຫຍ້ານີ້ກໍຂຽວອຸ້ມທຸ່ມເລີຍ. ເອົາງົວເອົາຄວາຍມາຜູກໄວ້ ມາປ່ອຍ. ງົວຄວາຍຢູ່ຕາມລຳເຊນີ້ ຈະມີແຕ່ໂຕພີໆສ່ວນຫຼາຍ ເພາະວ່າຫຍ້າມັນຫຼາຍ ມັນອຸດົມສົມບູນພີ່ນ້ອງເອີຍ ແຖວນີ້. ອັນນີ້ກໍເປັນຕົ້ນຝ້າຍ ມັນເປັນໝາກ ຕົ້ນນີ້ມັນແກ່ແລ້ວມັນຈະແຕກອອກສີຂາວໆ. ນີ້ພີ່ນ້ອງ ແບບນີ້ ດອກຝ້າຍມັນຈະເປັນດອກສີຂາວໆ ມັນເປັນດອກນັ້ນ ເພິ່ນຈະເກັບເອົາດອກມັນໄປອິ້ວ ໄປອິ້ວແລ້ວກະເອົາໃນມັນອອກ ພີ່ນ້ອງເອີຍ ເອົາມາເຮັດອັນ ໃສ່ຜ້າຫົ່ມ ຜ້າຫົ່ມນວມ. ອັນນີ້ຄືຝ້າຍ. ເອົາ ໂອເຄ ພີ່ນ້ອງເຮົາຍ່າງຂຶ້ນທ່າເຊຕອນນີ້ກໍໄດ້. ສຳລັບຄລິບນີ້ກໍຝາກສ່ຳນີ້ກ່ອນພີ່ນ້ອງ. ຂໍຂອບອົກຂອບໃຈ FC ທີ່ເຂົ້າມາເບິ່ງ ແລະ ຕິດຕາມຮັບຊົມຄົນບ້ານນອກ. ຄລິບໜ້າເຈີກັນອີກພີ່ນ້ອງ.